ຫຼົງທາງແລ້ວນະ ຫຼົງທາງເນາະ. ວ້າວ ເນາະ ສະບາຍດີເນາະ ມື້ນີ້ກຽມຂຶ້ນຜາງອຍແລ້ວມື້ນີ້ນະ ອອກຈາກອ່າງນ້ຳມັງມາ ຕອນນີ້ຢູ່ແຖວຕະຫຼາດນ້ອຍ ບ້ານວັງເຫືອເນາະ ມາຊື້ເຄື່ອງ ດຽວຊິພາເຂົ້າໄປຍ່າງເບິ່ງໃນຕະຫຼາດເນາະ. ໂອເຄ ເປັນຕະຫຼາດນ້ອຍເນາະ ອັນນີ້ເປັນຮ້ານຂາຍເຄື່ອງຍ່ອຍ. ເປັນຮ້ານຂາຍຜັກຂາຍໝີ່ນະ ໃນນີ້ເປັນຄືໝູ່ບ້ານເນາະ ແຕ່ເຂົາເຈົ້າຂາຍຢູ່ທາງໃນນີ້. ເບິ່ງເຂົາເຈົ້າຕີໄກ່ຫັ້ນນະ ຂໍໄກ່ມາປະລອງກັນຕອນເຊົ້າ. ໄປ ກຽມໄປເຈີກັນຢູ່ຜາງອຍເລີຍ Let's go. ຕັ້ງໃຈຫຼົງທາງແລ້ວນະ ຫຼົງທາງເນາະ ຂີ່ມາໄກໆ ບໍ່ຮອດເທື່ອ ໜ້າຈະແມ່ນອີກທາງໜຶ່ງເນາະ ສຸດມັນ ສຸດກວ່ານີ້ບໍ່ມີອີກແລ້ວ ເປັນທຣິບທີ່ໂຄດມ່ວນເລີຍ. ຫຼາຍຄົນຖາມວ່າລົດບ້ານມາໄດ້ບໍ່? ໄດ້ແລ້ວເນາະ ເວຟ 100 ກໍມາໄດ້. ຄັກແທ້ແມ່ນຂີ່ວິບາກມາເລີຍ ທາງນີ້ສຸດຍອດ. ມັນບອກທາງມາທາງນີ້ເນາະ ແຕ່ເຮົາຂີ່ເຂົ້າໄປບັກເລິກເມື່ອກີ້. ໄປເດີນທາງຕໍ່ Let's go. ມາຮອດທາງເຂົ້າແລ້ວເນາະ ຕອນນີ້ນະ. ໂອເຄ ເປັນຈັ່ງໃດ ຫຼົງທາງໄປ ສຸດມັນ ມົ້ວໄປເລີຍນະ. ເອົາ ເຈີກັນທາງໃນ. ແລະຕອນນີ້ເນາະ ພວກເຮົາມາຮອດຜາງອຍແລ້ວ. ດຽວເດີ ດຽວເດີ ດຽວ ພວກເຮົາມາຮອດແລ້ວເນາະ. ໂອ້ ເມື່ອກີ້ຫຼົງທາງເວີຍ. ດຽວຊິເອົາຄລິບວິດີໂອໃຫ້ເບິ່ງຕອນຫຼົງທາງ. ໂອ້ ຕອນນີ້ມາຮອດແລ້ວເນາະ ກຳລັງໄຕ່ຂຶ້ນຜາ. ໂອເຄ ດຽວປິ່ນກ້ອງໃຫ້ທ່ານຜູ້ຊົມເບິ່ງເນາະ. ໜຶ່ງ ສອງ ສາມ ຕຶດ ຕຶດ ຕຶດ. ອ້າວ ຕຶດ ຕຶດ ຕຶດ. ໂອ້ ສຸດທີ່ເຄີຍຂຶ້ນມາ. ວ້າວ ອັນນີ້ເຂົາເອີ້ນຜາງອຍເນາະ. ໂອ້ ຜາງອຍຄອຍຫັກເດ້ ຜາງອຍຄອຍຫັກວ່າຊັ້ນເດ້. ຄຸ້ມລະ ຄຸ້ມລະ ໄດ້ຂຶ້ນມາຊີ້ນະ. ຫຼົງທາງມາແຕ່ດົນແລ້ວ ຫຼົງທາງໜ້ອຍໜຶ່ງກີ້ນີ້. ໂຄດສູງເລີຍ ຫຼຽວລົງລຸ່ມເຫັນເບິດເລີຍເນາະ. ຄັນແມ່ນໝອກບໍ່ມີນີ້ ຫຼຽວໄປຮອດທາດຫຼວງບໍ່ວະ? ໜ້າຈະຮອດເນາະ ໜ້າຈະຮອດແຕ່ນ້ອຍ ໆ. ເຫັນໄຟໃນເມືອງບໍ່ເລີຍ ວ່າ ຄັນເຂົ້າໄປໃຫ້ກາງເຕັນນີ້ຄັກນະ. ເຮົາຢູ່ສູງຢູ່ນະ. ເມື່ອກີ້ນີ້ເຮົາຫຼົງໄປປ່າພຸ້ນນະ ຢ້ານຂຶ້ນມານຳຢູ່. ທາງນີ້ບ້ານເກິນ ນີ້ຫວາ? ອັນນີ້ບ້ານໜ້າເຂື່ອນບ້ານເຮົານະວ່າ. ນີ້ຫວາ? ອັນນີ້ແມ່ນອ່າງຫຍັງ? ຫ້ວຍຫຍັງ? ຫ້ວຍຫຍັງ? ຮະ? ບໍ່ເປີ້ນນະ ຫ້ວຍນະ. ໂຕໃດ? ນີ້ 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 ໂອ້ ບໍ່ແມ່ນຫ້ວຍສະຊິບໍ່? ມັນສະຊື່ຫວາ? ຢ່າໂດດຫຼິ້ນເດ້ ເພິ່ນ ດຽວ ດຽວ ຮະ? ຫ້າມຫຼິ້ນ ຮະ? ເຈົ້າຈ້ອງແລ້ວບໍ່? ຫ້າມຫຼິ້ນສະໄລເດີເດີ. ເພາະອັນ ເຂົາອັນຕິດປີກຄືນົກຫັ້ນນະ ມາໂດດນີ້ກໍໄດ້. ພີ້ໄປຖ່າຍພຸ້ນກໍໄດ້ ພີ້ບ່ອນເຂົາມັກຖ່າຍ. ໂອເຄ ດຽວຊິພາເລາະແຖວໆນີ້ເນາະ. ສຸດຍອດ ສຸດຍອດ. ຫຼົງທາງເດ້. ໝໍຮູ້ກໍບໍ່ບອກເດ້. ເພິ່ນກໍລືມຄືກັນນະ ເພິ່ນກໍໄດ້ ເພິ່ນກໍນຳຄົນເຮົາຕະລ່ອມຕະລ່ອມນະ. ໂອ້ ມຸມແຖວນີ້ເນາະ ຍັງມີໝອກຢູ່ເນາະ ຍັງມີໝອກຢູ່ຕອນນີ້. ສຽວໆ ບໍ່ໂດດຫຼິ້ນເດ້ ຢ່າສະໄລເດີເດ້. ເບິ່ງ ຖ່າຍໃຫ້ເບິ່ງນະ. ໂອ້ ສູງວະ ປາ ມາຕອນເຊົ້າຢູ່ເນາະ ຕອນເຊົ້າເຮົາຍັງບໍ່ໄດ້ລຸກເທື່ອ. ເຮົາລຸກເຊົ້າຢູ່ ແຕ່ເຮົາມ້ຽນເຕັນສວຍ. ແຕ່ວ່າຍັງເຫັນໝອກຢູ່ຕອນນີ້. ແຈ່ມ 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 ເດ ຈະມາຖ່າຍຮູບນີ້ ແຕ່ບໍ່ກ້າ ຢ້ານ ສັ່ນ. ເຊັດ ມຸມກ້ອງໂຄດເທ່. ໄດ້ປະ? ໄດ້ໜ້າປົກແລ້ວໂຕນະ. ໂອ້ ທາງນີ້ຄ່ອຍວິວດີໂຕ. ໄດ້ປະ? ໜຶ່ງ ສອງ ໂຄດງາມ. ໂອ້ ໂຄດຄັກເລີຍ ໂຄດຂີ້ມາດເລີຍ. ເອີ ໂຄດຂີ້ມາດ. ເພິ່ນກໍເພິ່ນຜູ້ໜຶ່ງແຫຼະໄປ ເພິ່ນວ່າ. ໂອ້ ເພິ່ນແກ້ເສື້ອເລີຍ ຮ້ອນແຮງວ່ະ. ປ່ຽນສອງ ຊີວາຊັກເກີ ວູ້ ຕ້ອງດັງສຸດໃນປະເທດ. ມັນກໍເກີນໄປ. ໂອ້ຍ ສຽວ ສຽວເລີຍ. ເອົ້າ ເບິ່ງຄວາມສູງເນາະ. ໂອ້ ບໍ່ກ້າໄປເວີຍ ຢ່າແຫຼະ ຢູ່ແຖວນີ້ກໍໄດ້. ໂອເຄ. ຕົວບ່ອນເຮົາຢູ່ກິນຢູ່ໃສ? ໄປ ບັດນີ້ດຽວເຮົາຊິໄປເບິ່ງສະຖານທີ່ຕໍ່ໄປເນາະ ທີ່ເຮົາຈະໄປຊົມເນາະ. ໄປໃສກໍເປີດ? ໜ້າເຂື່ອນ ໜ້າເຂື່ອນ ໜ້າເຂື່ອນນ້ຳມັງອະ ແລ້ວກໍນ້ຳປອດ ນ້ຳປອດ ໜ້າເຂື່ອນນ້ຳປອດເນາະ ໜ້າເຂື່ອນນ້ຳປອດເນາະ. ໂອເຄ ດຽວໄປເບິ່ງ ໄປຕໍ່ແດນສະຫວັນ ໄປເບິ່ງຈຸດຊົມວິວເນາະ ອີກບ່ອນໜຶ່ງເນາະ ໜ້າເຂື່ອນນ້ຳປອດ ເຂົາວ່າງາມເນາະ. ດຽວກຳລັງຊິໄປກັນເນາະ ຫຼັງຈາກຈົບຈາກໜ້າເຂື່ອນນ້ຳປອດແລ້ວ ໄປຕໍ່ບ່ອນໃດ ດຽວຖ້າໄປເບິ່ງກັນເນາະ. ກຳລັງລົມກັນຢູ່ວ່າຊິໄປໃສຕໍ່ເນາະ. ມາໃຫ້ສຸດ ມາໃຫ້ສຸດ ໄປ. ມາໃສ່ນ້ຳມັນແບບດັ້ງເດີມເນາະ ໝູນ ໝູນ ໝູນ. ຕ້ອງປັ່ນໄປກ່ອນ ແຕ່ວ່າຄົນເຖົ້າຈະແກ້ຊິພາມາສຽບຢູ່ ຈະເກັບ ເຈົ້າ ເຈົ້າ ເຈົ້າ. ໃສ່ນ້ຳມັນແບບເກົ່າເນາະ ແບບດັ້ງເດີມ ຂຶ້ນມາໃສ່ເທິງພູພີ້. ໂອເຄ ເຮົາລິດໜຶ່ງເດີ. ເປີດກ໊ອກ. ໂອເຄ ຈ່າຍເງິນລະ. ເພິ່ນເອົາມາຂາຍຢູ່ເທິງເນາະ. ໃສ່ຄົບບໍ່ແລ່ນບໍ່? ວ່າສີ່ຄັນບໍ່ ເພິ່ນບໍ່ໃສ່ບໍ່? ໂອເຄ ໄປບັດນີ້ນະ ຮຽບຮ້ອຍ ອອກເດີນທາງຕໍ່. ໄປທາງໃດ? ຂີ້ເສື້ອ ຂຶ້ນທາງນີ້ເລີຍຫວາ? ແມ່ນຢູ່ບໍ່ລະ? ມັນໝູນ ມັນໝູນ ແກ້ຂີ້ດິນມັນເຂົ້າ ອອກທາງເກົ່າ. ມັນໝູນ ແກ້ຂີ້ດິນ ໄປຊັ້ນນະ ອອກທາງເກົ່າກໍໄດ້. ໄປທາງເກົ່າເລີຍ ເພາະວ່າທາງນີ້ໝຸ່ນວ່າຊັ້ນເດ້ ເພິ່ນວ່າ ເຂົາແກ້ຂີ້ດິນ ເຂົາແກ້ຂີ້ດິນ. ໂອເຄ ໄປ ອອກທາງເກົ່າແຫຼະ ເລີຍ ບັດນີ້ນະ. ທາງນີ້ອອກໃສຊັ້ນ? ທາງນີ້ອອກໃສ? ອອກໄປທາງນັ້ນ ວ່າ ໄປຊັ້ນນະ. ອໍ ຕອນນີ້ມາຮອດບ່ອນທາງຢາງເນາະ ລົງມາແຕ່ຜາງອຍ ລົງມາແຕ່ອ່າງນ້ຳມັງເນາະ ປານຊຸບແປ້ງທອດ ເບິ່ງດູນີ້ ຈະວ່າຖ່າຍດູ. ຕອນຂຶ້ນຍັງວ່າອັນນັ້ນບໍ່ເປື້ອນ ບັດນີ້ວ່າຕອນລົງວ່າຊັ້ນ ປ້າ ປານຊຸບແປ້ງທອດເວີຍ. ເຊັດ ເບິ່ງດູ ຊິຖ່າຍໃຫ້ ສະພາບ ມັນເປື້ອນ ວານນີ້ກໍເປື້ອນຕອນຂຶ້ນ ແລ້ວກໍນ້ຳບໍ່ໄດ້ອາບອີກເດ້ ໝົກໄວ້ເລີຍນະມື້ນີ້. ລິດວ່າ ວ້າ ກໍມາ. ອ້າ ສູ ຄືບໍ່ມາພ້ອມກັນ? ຄືບໍ່ມາພ້ອມກັນວະນີ້? ໂອ້ ໝູ່ບ້ານນີ້ໄປວຽກເນາະ. ຕາຍ. ເອົາເສື້ອມັນເດ້. ຮະ? ໂດດເດ້. ກຳລັງລົງມາ. ຍ່າງບໍ່ທາງຂຶ້ນໄປ. ໂອ້ ບໍ່ຍາກ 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 ບໍ່ຍາກເລີຍ. ກຳລັງຂຶ້ນໄປ. ຜາງອຍອະ. ເກືອບຂາດ. ພ້ອມແລ້ວຕິ ພ້ອມແລ້ວຕິນີ້ ພ້ອມແລ້ວຕິນີ້ ພ້ອມແລ້ວຕິນີ້. ເປັນຈັ່ງໃດ? ຄັກ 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 ຄັກ. ລົດ ຖ່າຍເບິ່ງລົດໄວ້ ສະພາບລົດໃໝ່ໆ. ດຽວພັດວ່າມັນຊິຖ່າຍ. ຖ່າຍຕອນຂຶ້ນຄັກນະ ຖ່າຍຕອນຂຶ້ນໄປເລີຍ ຄັນຊິຖ່າຍນະ. ສຸດຍອດວະ. ຄັກ. ໂອເຄ ໂອເຄ ຂຶ້ນໄປກ່ອນ. ໂອເຄ ເອົາ ມາສອງຄົນຫວາ? ຮະ? ມາສອງຄົນ. ບໍ່ ມາຫຼາຍຄົນ ເຂົາເຈົ້າຂຶ້ນຮອດ ຈະໂດດເລີ. ໂອ້ ເອີ ເອົາ ຄ່ອຍໄປ. ລົງທາງລົດພຸ້ນກູ. ອີ່ຫຍັງ ລົບອີກລະ. ໜ້າມັນເສຍ. ໂອ້ ຄາມຄືໝານເດ້ ສອງເທື່ອລະ. ເຫັນບັກລິດເມື່ອກີ້ນີ້. ເອີ ບັກລິດ. ລິດກັບບັກແຕງນ້ອຍ ບໍ່ມີກັນນະ. ບໍ່ໂປກບໍ່ຫຍັງຕິ? ບໍ່ ບໍ່. ໂອ້ ໂດດອີກອະ ໂດດລົງອີກຫວາ? ໂຄມລົດເລີຍ. ເອີ ເອົາ ດຽວກໍເຊົາ. ຈັກລ່ອງຊິລົງເວີຍ. ເພາະວ່າແລ້ວເຮົາຄິດວ່າເຮົາຕ້ອງນຳທ້າຍທີ່ສຸດ ມັນນັ່ງໄດ້ໜ້ອຍດຽວ. ໂອ້ຍ ເອົາອັນນີ້ມາກໍ່ພີ້ ມຶງໄປກໍ່ໃຫ້ມັນກັບນັ້ນເນາະ. ໂອ້ ຕາຍລະ. ໂອເຄ ຕອນນີ້ເຮົາມາຮອດອ່າງນ້ຳປອດແລ້ວເນາະ. ອ່າງນ້ຳປອດເຫຣີ? ນ້ຳປອດ ນ້ຳປອດ. ຈົກໂທລະສັບມາປະ. ຕອນນີ້ເຮົາຢູ່ອ່າງນ້ຳປອດເນາະ ມານັ່ງຫຼິ້ນຢູ່ແຄມຕູບໜ້ອຍໜຶ່ງເນາະ. ຕອນນີ້ມານັ່ງຊົມວິວເດ້. ເຫັນບໍ່? ເຫັນສະພາບບັນຍາກາດບໍ່? ຕິດແຄມນ້ຳເລີຍເນາະ. ນີ້ແມ່ນພາບບັນຍາກາດເນາະ. ໂອ້ ງາມຕິດພູອີກນະ. ໂອ້ ສຸດຍອດ. ໂຄດຄັກເນາະ ຊຸດນີ້ເນາະ. ເບິ່ງສະພາບເນາະ ບັກໃດກໍປານຊຸບແປ້ງທອດເລີຍ. ໂອ້ຍ ຕາຍ. ບໍ່ໄຫວ ບໍ່ໄຫວ. ວັນນີ້ໃສ່ເສື້ອສີກົບເກືອນເລີຍ. ບໍ່ເປື້ອນໄດ໋ນີ້ນະ ບໍ່ໄດ້ເປື້ອນໄດ໋ນີ້. ໂອ້ຍ ລອງເອົາໄປໃສ່ນ້ຳເບິ່ງແດ່. ບໍ່ໄດ້ເປື້ອນໄດ໋ນີ້. ຕາຍ ຕາຍ ຕາຍ. ເບິ່ງນູ້ນ ປານເຮົາປານຊຸບແປ້ງທອດເວີຍ. ຊິວ່າໄປໃສ? ເຂົ້າຫ້ອງນ້ຳ. ໂອ້ໂຫ. ຫ້ອງນ້ຳເລີຍ. ເອົາ ແກ້ເມື່ອຍເຮີ້ຍ. ເອົາ ຍົກ ຍົກ ຍົກ. ໂອ້ໂຫ ເຊຍ. ເອົາ ເດີນສະຫວັນນີ້ຂຶ້ນທາງໃດ? ອອກໄປທາງໃຫຍ່ ອອກທາງໃຫຍ່. ໄກບໍ່? ປະມານຈັກນາທີ? ປະມານ 10 ປາຍ 10 ປາຍ ຫຼື 20 ເລີຍ. ໂອເຄເນາະ ຕອນນີ້ກຳລັງຊິອອກໄປແດນສະຫວັນ ຊິໄປແວ່ກິນເຂົ້າໜ້ອຍໜຶ່ງກ່ອນ. ດຽວແປັບໜຶ່ງ ໃສ່ແມສກ່ອນ ແມສກໍເປື້ອນເວີຍ. ນັ້ນແຫຼະ ແມສກໍເປື້ອນເວີຍ ລຸຍຂີ້ຝຸ່ນມາເວີຍ. ອຸ້ຍ ແມສເພີ່ມໄດ້ຫວາ? ບໍ່ມີນະ. ໂອ້ ໃສ່ແມສເກົ່າເລີຍເວີຍ. ໂອເຄ ຕອນນີ້ກຳລັງກຽມໂຕເນາະ ເຮົາຊິລຸຍແດນສະຫວັນຕອນນີ້ ໄປຫຼິ້ນ ໄປທ່ຽວແດນສະຫວັນໜ້ອຍໜຶ່ງ ແລ້ວກໍຊິອອກເມືອ. ກຽມເຄື່ອງກັນລະ. ໄປທີ່ຫ້ອງເດ້. ຂໍໃສ່ແວ່ນຕາກ່ອນ. ປາດໂທ້ ບັກຫຼໍ່ ວ່າຊັ້ນ. ໄປ ໂອເຄ ເຈີກັນ ແດນສະຫວັນ. ຕິດແຄມທາງມາເລີຍເນາະ ທາງມາເນາະ. ອັນນີ້ແມ່ນອ່າງນ້ຳປອດເດີ ໃຜມາແຖວນີ້ແລ້ວມາຫຼິ້ນໂລດເນາະ ສວຍງາມ ຮັບຮອງແນ່ນອນ.